ພົບກັບແມ່ຫົງຟາມເນາະ. ມື້ນີ້ແມ່ເສີມຈະຊວນກັນຂະຫຍາຍພັນແບລັກເບີຣີດ້ວຍການຊຳຮາກເນາະ. ສາມາດຂະຫຍາຍພັນດ້ວຍຫຼາຍວິທີເນາະ, ບໍ່ວ່າຈະເປັນການການກິ່ງ ຫຼືວ່າຊຳກິ່ງເພິ່ນນະເນາະ. ແລະ ອີກວິທີໜຶ່ງກໍຈະເປັນການຊຳຮາກ. ແບລັກເບີຣີເນາະ ແມ່ເສີມປູກໄວ້ໄດ້ປະມານ 1 ປີແລ້ວເນາະ, ໃສ່ກະຖາງໄວ້ເນາະ. ມື້ນີ້ເຮົາຈະມາຕັດຮາກເພື່ອໄປຊຳເນາະ. ບໍ່ຕ້ອງຢ້ານເນາະວ່າມັນຈະຕາຍເນາະ, ເຮົາກໍຈະຈົ່ງຮາກຈຳນວນໜຶ່ງເນາະ. ຮາກອັນນີ້ສາມາດໄປຊຳໄດ້ເດີ, ເວລາຕັດແລ້ວມັນກໍຈະປົ່ງຮາກໃໝ່ຄືກັນກັບເຮົາຕັດກິ່ງໄມ້ທຳມະດານີ້ແຫຼະເນາະ. ຊຳຮາກນີ້ເນາະ ແມ່ນເຮັດໃຫ້ເຮົາຊຳໄດ້ແບລັກເບີຣີໄດ້ຈຳນວນຫຼາຍເນາະ, ແລ້ວກໍຄ່ອນຂ້າງຈະມີຜົນຜະລິດອອກໄວເນາະ, ອອກໝາກຕິດໝາກໄວ. ຊິເຮົາຕັດຮາກຮຽບຮ້ອຍແລ້ວ ເຮົາກໍຈະເອົາຂີ້ດິນອອກຈຳນວນໜຶ່ງເນາະ, ແລ້ວກໍເອົາແບລັກເບີຣີນີ້ມາປູກໃສ່ໂຖໃໝ່ເນາະ ເພື່ອເປັນການປ່ຽນດິນ ແລ້ວກໍກະຕຸ້ນໃຫ້ມັນງາມກວ່າເກົ່າເນາະ. ແລ້ວປ່ຽນໂຖແລ້ວເນາະ ເຮົາກໍຈະປະໄວ້ໃນຮົ່ມ 2-3 ມື້ເນາະ ຄ່ອຍອອກແດດ ແລ້ວກໍຈະຫົດນ້ຳທຸກມື້ເລີຍເນາະ. ຈາກນັ້ນເນາະ ຕົ້ນແບລັກເບີຣີກໍຈະຈະເລີນເຕີບໂຕໄດ້ຕາມປົກກະຕິເນາະ. ເຮົາກະລ້ຽງໄວ້ໄດ້ອີກປີໜຶ່ງ, ປີຕໍ່ມາເຮົາກໍຈະເອົາຕັດຮາກມາຂະຫຍາຍຄືເກົ່າ. ສຳລັບຮາກນີ້ເນາະ ເຮົາກໍຈະມາຕັດເປັນທ່ອນເນາະ ປະມານສອງຂໍ້ມືເນາະ ຫຼືວ່າໜຶ່ງຂໍ້ມືກໍໄດ້ເນາະ, ແນວໃດກໍໄດ້ ແນວໃດມັນກໍຂຶ້ນເນາະ. ຊຳໄວ້ໃນໂຖ ຫຼືໃນຖົງດິນກໍໄດ້ເນາະ. ອັນນີ້ຫຼັງຈາກຕັດຮາກຮຽບຮ້ອຍແລ້ວ ເຮົາກໍດິນຖົມມ້ຽນ. ຫຼັງຈາກຊຳຮຽບຮ້ອຍແລ້ວເນາະ ເຮົາກໍຈະຫົດນ້ຳເນາະ, ກໍບໍ່ຕ້ອງຫົດນ້ຳດຸເນາະ, ມື້ລະເທື່ອ ຫຼືວ່າສັງເກດວ່າຖ້າດິນມັນແຫ້ງແລ້ວຄ່ອຍຫົດນ້ຳ, ບໍ່ຕ້ອງຫົດນ້ຳດຸຫຼາຍເນາະ ຢ່າວ່າຢ້ານຮາກມັນເນົ່າ. ຈາກເຮົາຊຳແລ້ວເນາະ ປະມານ 1 ອາທິດປາຍເນາະ ມັນກໍຈະເລີ່ມມີໃບນ້ອຍໆແຕກ. ນີ້ຈະແມ່ນເຮົາຊຳໄດ້ແລ້ວເນາະ, ຊຳໄດ້ແລ້ວປະມານເດືອນປາຍຫາເດືອນທີ 2 ເນາະ, ມັນກໍຈະເລີ່ມພ້ອມຈະລົງປູກໄດ້ແລ້ວເດີ. ຊຳຮາກເນາະ ກໍຈະເຮັດໃຫ້ເພິ່ນຕິດໝາກໄວແບບນີ້ເລີຍເນາະ. ຖ້າຜູ້ໃດສົນໃຈເບ້ຍແບລັກເບີຣີເນາະ ຕິດຕໍ່ກັບແມ່ເສີມໄດ້ເດີ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ. ຝາກກົດໄລກົດແຊຄລິບວິດີໂອເຮົາແດ່.